ຍາດເບິ່ງໄດ້ບໍ່? ໄດ້. ເບິ່ງນີ້ເດີ. ໂອ້ ໄດ້ປະ ອາຊີບເຮັດສວນມັນປັດຈຸບັນ. ໂອ້ ຄັນຕີເປັນມູນລະຄ່າເງິນນີ້ ໄດ້ປະມານເທົ່າໃດອ້າຍ ຕໍ່ຄົວເຮືອນນີ້? ອັນນີ້ກໍສັດລ້ຽງ ເພິ່ນກໍຈະປ່ອຍຕາມເດີ່ນບ້ານນີ້ແຫຼະ ເພາະວ່າຖ້າ ຄັກລືໄດ້. ຄັກລືນີ້. ໂອ້ ແມ່ເຖົ້າຢູ່ກັບໃຜນີ້? ອາຣໍ ລະແມ່ນກະຫຍັງຕົວນີ້ພີ່ນ້ອງເນາະ. ມາເບິ່ງຄົວນີ້. ໂອ້ ມາເບິ່ງນ້ຳ. ບ້ານເຂົາເຈົ້າຟາກນີ້ບໍ່? ຟາກພຸ້ນ ຟາກພຸ້ນເນາະ. ຍ່າງມາເບິ່ງນ້ຳຊື່ເນາະ. ບັດຍາມລົງນີ້ ນ້ຳລົງນີ້ໄປທາງໃດນີ້? ລົດຈັກນີ້ທາງພຸ້ນບໍ່? ໂອ້ ຂີ່ຂຶ້ນພຸ້ນເນາະ. ບັດນີ້ລະແມ່ນໄປມາຫາສູ່ກັນບໍ່ໄດ້ ຢາກພັນຢາກໄປກໍແມ່ນຍ່າງ ຍ່າງໄປຍ່າງມາຈັ່ງຊີ້ແຫຼະເນາະ. ໄປນີ້ມີຫຼາຍບ້ານບໍ່? ມີຈັກບ້ານນີ້? ແຕ່ອັນນັ້ນ ແຕ່ບ້ານກາງ ໄປທາງກາງຫົວຄົວ ກາງໂນນ ກາງໄມ້. ໂອ້ ກາງຫົວຄົວ ກາງໂນນ ກາງໄມ້ ກາງຊິງຕະບອງ. ໂອ້ ມີສີ່ກາງເນາະ. ມີສີ່ກາງ. ບ້ານແຕນ ບ້ານແຕນ ໄປທາງໃດບ້ານແຕນນີ້? ໄປທາງນີ້ ໄປທາງຈໍລະວຽງບໍ່? ໂອ້ ໂອ້ ເຂົ້າໃຈ ແຕ່ວ່າໄດ້ຍິນຢູ່ບ້ານແຕນ ບ້ານແຕນ ແຕ່ບໍ່ຮູ້ວ່າທາງໄປທາງໃດ ບ້ານແຕນ. ທາງຊື່ນີ້ເລີຍ. ໄປບ້ານກາງ. ໂອ້ ແຕ່ທາງນີ້ມີແຕ່ບ່ອນດຽວນີ້ບໍ່ທີ່ວ່າໄປບໍ່ໄດ້? ຖ້າວ່າເຮົາຂ້າມນີ້ໄປໄດ້ລະແມ່ນໄປໄດ້ໝົດເລີຍບໍ່? ມີຄາດອີກ. ໂອ້ ມີສອງຫ້ວຍ ຫ້ວຍອັນນີ້ແຫຼະ ຫ້ວຍອັນດຽວກັນນີ້ແຫຼະ. ໂອ້ ໂອ້ ອັນນີ້ຫ້ວຍລະຢີ ອັນນັ້ນຫ້ວຍກະຍອງ. ໂອ້ ອັນນີ້ຫ້ວຍເຊກະຢີ ເຊກະຍອງ. ມັນໄຫຼລົງໃສໆນີ້ ນ້ຳນີ້? ເຊກະຍອງ. ໂອ້ ໄຫຼຮອດເຊກະຍອງ ເຊກະຍອງລະໄຫຼລົງສູ່ເມືອງນອງ. ນ້ຳເຊລະນອງເນາະ. ໂອ້ ເປັນແມ່ນ້ຳໃຫຍ່ເລີຍ. ອັນນີ້ບ້ານກາງ ໂຕນີ້ນີ້ບ້ານກາງໃຫຍ່ເລີຍບໍ່? ກາງໃຫຍ່ ບ້ານກາງ. ໂອ້ ກາງໃຫຍ່ເລີຍ. ສູນລວມລະຢູ່ນີ້ລະເນາະ ກາງເນາະ. ອ້າວ ມີຈັກຫຼັງຄາ? ປະມານຈັກຫຼັງຄາບ້ານນີ້? ຮອດ 100 ບໍ່? 96. 96 ຫຼັງຄາ. ໂອ້ ທັງໝົດນະເນາະ. ມີນາບໍ່ແຖວນີ້? ເຂົາເຈົ້າເຮັດນາບໍ່? ເຮັດໄຮ່? ມີນາກໍມີນະ ບາງຈຸດ ບໍ່ຫຼາຍເນາະ. ກໍມີນາ ຫາກນານ້ຳຖ້ວມໝົດ. ໂອ້ ນານ້ຳຖ້ວມ ນາບໍ່ຫຼາຍເນາະ. 90 ປາຍຫຼັງຄາເນາະ. ສ່ວນຫຼາຍແລ້ວແມ່ນວ່າເຮັດສວນມັນຕົ້ນ. ແມ່ນ. ໂອ້ ເຮັດໄຮ່. ອາຊີບເຮັດໄຮ່. ໂອ້ ເຮັດໄຮ່ເຮັດສວນມັນຕົ້ນເນາະ ພີ່ນ້ອງເນາະ ເປັນຫຼັກ ຄັນຊິວ່າແລ້ວກໍເນາະ. ຫຼັກຂອງຊາວບ້ານ. ຂອງຊາວບ້ານ ຊາວບ້ານທີ່ເຂົາເຈົ້າ ອາຊີບຫຼັກຂອງເຂົາ. ໂອ້ ອາຊີບຫຼັກຂອງເຂົາເນາະ. ໜຶ່ງນີ້ການເຮັດສວນ ສອງມາການທັງແບບເຮັດມັນຕົ້ນຈັ່ງຊີ້ນະ. ສວນມັນຕົ້ນ. ແມ່ນ. ແລ້ວອາໄສຂາຍມັນຕົ້ນມາ ແລ້ວກໍໄປຊື້ເຂົ້າກິນ. ແມ່ນ. ໂອ້ ບໍ່ມີດິນເດ້ເນາະ. ດິນນີ້ແມ່ນດິນຈັບຈອງຂອງໃຜຂອງມັນໝົດແລ້ວດຽວນີ້ເນາະ. ດິນບໍ່ໄດ້ມີເປົ່າວ່າງຈັກວັນ ມີແຕ່ເຂົາເຈົ້າຈັບຈອງ. ເປັນຂອງພໍ່ແມ່ປະຊາຊົນໝົດແລ້ວ ຄັນຊິວ່າແລ້ວກໍເນາະ. ເອົາ ຂອບໃຈເດີ. ພຸ້ນ ວິຖີຊີວິດເຂົາເຈົ້າພຸ້ນ ພາກັນລົງຫາປູຫາປາເດ້ພີ່ນ້ອງເອີຍ ນີ້ໄດ໋. ບໍ່ໄດ້ຢ້ານນ້ຳເດ້ແຖວນີ້ໄດ໋. ພຸ້ນ ແຕ່ເຂົາເຈົ້າກໍບໍ່ກ້າລົງເລິກປານໃດເນາະ. ລົງຕື້ນໆເອົາ ຖ້າລົງເລິກເຮົາກໍຢ້ານເດ້. ບາງຄົນເຂົາເຈົ້າຢ້ານນ້ຳ ເຂົາເຈົ້າບໍ່ກ້າເດ້. ເອົາເບິ່ງຄວາມແຮງຂອງກະແສນ້ຳທີ່ມັນໄຫຼພັດນີ້ເນາະ ບໍ່ໄດ້ທຳມະດາເດ້ພີ່ນ້ອງ. ນີ້ ໂອ້ ພຸ້ນ ທາງນັ້ນກຳລັງພາກັນຊ່ອນປູຊ່ອນປາເນາະ. ໂອ້ ໂຕນີ້ແຮງຊິນ້ອຍເຂົ້ານີ້. ຕາສຽວໆເນາະນີ້ເນາະ ມາໄຕ່ກໍສຽວໆ ຕ້ອງໄດ້ແນມນຳ ຢ້ານເນາະ. ຄັນພາດ ກ້າວພາດບາດນີ້ ພໍດີຕົກລົງນີ້ ໂອ້ໂຫ ຕົກນ້ຳເລີຍ ຕຸ້ມລົງນ້ຳໝົດເລີຍພີ່ນ້ອງ. ຖືວ່າຂົວນີ້ເພິ່ນກຳລັງເລັ່ງກໍ່ສ້າງຢູ່ ແຕ່ຍັງບໍ່ທັນສຳເລັດເທື່ອເນາະ. ພີ່ນ້ອງ ຕອນນີ້ບ່າວຕຸກເດີນທາງຂ້າມຂົວມາຟາກພີ້ແລ້ວເນາະ. ເພິ່ນກໍຈະປູທາງຢາງຄືກັນເດ້. ໄດ້ບໍ່? ໄດ້ບໍ່ປາ? ບໍ່ໄດ້. ໂອ້ ຂໍອະນຸຍາດເບິ່ງໄດ້ບໍ່? ໄດ້. ເບິ່ງນີ້ເດີ. ໂອ້ ໄດ້ປາດຸກໃຫຍ່ພ້ອມເນາະນີ້ເນາະ. ສ່ຳນີ້ນີ້ ໄດ້ສ່ຳນີ້ນີ້ ເອົາເມືອເຮັດແນວໃດກິນອັນນີ້? ເຮັດແຈ່ວເນາະ. ມີແຕ່ແຈ່ວ ແລ້ວກໍຈ້ຳແຈ່ວກະປິເນາະ. ຈ້ຳໜໍ່ໄມ້ເນາະ. ໜໍ່ໄມ້ ພີ່ນ້ອງເອີຍ. ນີ້ພີ່ນ້ອງ ປູປາສ່ຳນີ້ກໍຖືວ່າໂອເຄແລ້ວນີ້ເນາະ. ປານີ້ພາສາເຂົາເຈົ້າເອີ້ນປາອີ່ຫຍັງ? ອາກາບໍ່? ເຊຍ ເຊຍ. ອັນນີ້ໄປໃສນີ້? ຫາໜໍ່ໄມ້ ຄືບໍ່ເຫັນສຽມເລີຍ ຫາໜໍ່ໄມ້ນີ້ ຫັກເອົາເລີຍບໍ່? ສະດວກສະບາຍເນາະ. ໂອ້ ລອດໃນນີ້ເລີຍບໍ່? ນີ້ພີ່ນ້ອງ ເຮືອນຄືຊິແມ່ນຢູ່ທາງໃນພຸ້ນເນາະ ຍ່າງລັດນີ້ເລີຍພີ່ນ້ອງ. ນີ້ເຂົ້າມານີ້ ອັນນີ້ຄືໂຮງຮຽນປະຖົມສົມບູນບ້ານກັງເນາະ. ໂອ້ ຄັກພີ່ນ້ອງເອີຍ ມີຮົ້ວເນາະ ມີຮົ້ວເຫຼັກພຸ້ນເດ້ນີ້ເນາະ ຮົ້ວເຫຼັກຄັກອີ່ຫຼີເນາະ. ເຂົ້າໄປນີ້ເດີ ໂຮງຮຽນເພິ່ນເດ້ນີ້ ກວ້າງໆ. ໂອ້ ຍັງບໍ່ທັນເມືອເດ້ນີ້ ຄືຊິແມ່ນໄປຊ້ອນຕໍ່ອີກບໍ່ຈັກເນາະ. ນີ້ ໂຮງຮຽນກໍເປັນໂຮງຮຽນຫຼັງດິນເນາະ. ໂອ້ ຄັກອີ່ຫຼີພີ່ນ້ອງເນາະ ຄືຊິແມ່ນສ້າງແຕ່ດົນແລ້ວພີ່ນ້ອງເອີຍ. ນີ້ ໂຮງຮຽນປະຖົມສົມບູນງາມໆເລີຍເນາະນີ້ເນາະ. ຂຶ້ນກັບບ້ານກັງພີ່ນ້ອງ. ນີ້ເປັນທາງລາດຢາງເດ້ ເພິ່ນເຮັດທາງປູຢາງນີ້ເຂົ້າມາຮອດຈົນໃນໜ້າໂຮງຮຽນເລີຍເນາະ ທາງເຂົ້ານີ້. ທາງຢາງນີ້ສຸດບ້ານເລີຍບໍ່? ໂອ້ ນີ້ເນາະ ເຂດຊຸມຊົນລະແມ່ນເພິ່ນປູທາງຢາງ. ໂອ້ ອອກນອກຊຸມຊົນລະແມ່ນທາງແດງເນາະ. ນີ້ບ້ານນີ້ຈະຢູ່ທາງຊຸມຊົນທາງໃນນີ້ເນາະ. ໂອ້ ຄືຊິແມ່ນຫຼຸບເນາະ ດິນຄືຊິຫຼຸບເນາະ ທາງໃນນີ້ເນາະ. ໜ້າຝົນນີ້ຄືຊິລຳບາກພີ່ນ້ອງເອີຍ ໃນການຍ່າງໄປຍ່າງມາ. ຜູ້ ເລົ້າເຂົ້າຂອງເຂົາເຈົ້ານີ້ພີ່ນ້ອງ ເຂົາເຈົ້າຈະມາຕັ້ງຢູ່ແຄມທາງພີ້ເດ້ເນາະ. ມາຕັ້ງແຄມທາງ ລຽນໆກັນຄືຈັ່ງຊີ້. ອໍ ອັນນີ້ເປັນບ້ານໃຫຍ່ພຸ້ນ ທາງນັ້ນກໍກຳລັງມາແຕ່ຊ້ອນເນາະ ໄປຫາຊ້ອນມາແລ້ວໄດ໋ທາງນັ້ນກະ. ອັນນີ້ເນາະ ເປັນບ້ານກັງພີ່ນ້ອງເນາະ. ນີ້ ໂອ້ ຖືວ່າຝົນຕົກເລີ່ມມາໂຍບໆແດ່ແລ້ວ ແມ່ນພາກັນເລີ່ມໄປຫາອາຫານແລ້ວ ກໍຄືໄປຫາໜໍ່ໄມ້ ຫາມາຢູ່ມາກິນພີ່ນ້ອງ. ອັນນັ້ນຄືຊາວບ້ານເພິ່ນກຳລັງພາກັນໄປຫາໜໍ່ໄມ້ເນາະ ຕາມຫົວໄຮ່ປາຍນາເພິ່ນນີ້ແຫຼະ. ບ້ານກັງຈະຢູ່ທາງຟາກພີ້ເນາະ ຟາກນັ້ນກໍມີເຮືອນຢູ່ແຕ່ວ່ານ້ອຍ. ນີ້ກໍຈະເຫັນຕົ້ນໄມ້ທີ່ເພິ່ນປູກນີ້ປົກຄຸມໝົດເນາະ ຈົນບໍ່ເຫັນຮອດເຮືອນຮອດຊານພຸ້ນແຫຼະ. ສ່ວນຫຼາຍນີ້ເພິ່ນແຖວນີ້ເຂົາເຈົ້າມັກປູກຕົ້ນຕະບອງເພັດເນາະ. ເຮົາປູກແລ້ວເຮົາບໍ່ໄດ້ຕັດ ບໍ່ໄດ້ຊໍ່ມັນຫຼາຍຟ້າຫຼາຍປີ ກໍກາຍເປັນກຳແພງເລີຍເດ້. ເຮືອນຂອງເຂົາເຈົ້າ ໂອ້ ຖືວ່າເປັນເຮືອນແໜ້ນໜາຖາວອນພໍສົມຄວນເນາະ. ທາງໃຕ້ຕຸນບ້ານກໍຖືວ່າຈະມີລົດຊິງ ລົດຊິງນີ້ໜຶ່ງໄວ້ເຮັດມັນຕົ້ນເນາະ ແກ່ມັນຕົ້ນ ແກ່ເຂົ້າ ແລ້ວກໍແກ່ໄມ້ຕອກຄອກຕານນັ້ນແຫຼະ ເຮັດເຮືອນເຮັດຊານເດ້ເນາະ. ນີ້ຖືວ່າເປັນຊຸມຊົນນ້ອຍໆເນາະ. ນີ້ກໍຈະມີລົດຮຸນໄດພ້ອມ. ສ່ວນຫຼາຍນີ້ຈະບໍ່ຄ່ອຍເຫັນພໍ່ແມ່ປະຊາຊົນເນາະ ຄືຊິແມ່ນເຂົາເຈົ້າພາກັນໄປວຽກໄປງານໝົດເນາະ. ນີ້ ອັນນີ້ບໍ່ມີບ່ອນຈອດ ເຂົາເຈົ້າກໍຈະມາຈອດຢູ່ນອກ. ສ່ວນຫຼາຍນີ້ຈະແມ່ນລົດຊິງ ລົດຊິງນີ້ຕາມວຽກ ໜ້າວຽກຂອງເຂົາເຈົ້າເຮັດ. ສ່ວນຫຼາຍນີ້ເຂົາເຈົ້າຈະໃຊ້ລົດຊິງເນາະ ໃນການແກ່ມັນຕົ້ນເນາະ. ໃນຈັກໜ້ອຍປະມານເດືອນ 1 ເດືອນ 2 ນີ້ ຫາເດືອນ 4 ນີ້ ເຂົາເຈົ້າກໍເລີ່ມແກ່ມັນຕົ້ນແລ້ວ. ສະບາຍດີແມ່ເຖົ້າ. ໂອ້ ບໍ່ໄດ້ໄປໃສແລ້ວເນາະ ຝົນຕົກເນາະ. ຢູ່ເຮືອນ ຢູ່ເຮືອນ ພາກັນຢູ່ເຮືອນ. ໂອ້ ມີລົດຊິງອີກເນາະນີ້ເນາະ ພຸ້ນ ລົດຊິງອີເບະສອງຄັນພຸ້ນເດ້ພີ່ນ້ອງເອີຍ. ໂອ້ ຂາຍມັນຕົ້ນໄດ້ແລ້ວກໍຊື້ ໂຮມເງິນຊື້ລົດຊິງເນາະ. ແລ້ວກໍມາແກ່ມັນຕົ້ນຄືເກົ່າ. ນີ້ພີ່ນ້ອງເນາະ ສ່ວນຫຼາຍເຂດນີ້ນີ້ຈະເອົາລົດຊິງນີ້ ເພາະວ່າລົດຊິງນີ້ສຳຄັນເນາະ ໃນອາຊີບທີ່ເຂົາເຈົ້າເຮັດ ນັ້ນກໍຄືແກ່ເຂົ້າແກ່ມັນເນາະ. ຂອບໃຈເດີແມ່ເຖົ້າເດີ. ໂອ້ ນີ້ເປັນຊຸມຊົນເກົ່າແກ່ພີ່ນ້ອງເນາະ ເປັນຊຸມຊົນເກົ່າແກ່ ຊຸມຊົນໃຫຍ່ອີກຊຸມຊົນໜຶ່ງເລີຍ. ນີ້ໝູ່ບ້ານເພິ່ນນີ້ເນາະ ຖືວ່າມາຊ່ວງໜ້າຝົນນີ້ກະຈະເຮັດໃຫ້ນ້ຳກັດເຊາະເນາະ ໄຫຼລົງໄປຕາມນີ້ເລີຍ. ໂອ້ ເຮືອນນີ້ອ້ອມໆ ອ້ອມໆ ອ້ອມໆ ໄປໃນນີ້ເນາະ. ໂດຍ ນີ້ ຖືວ່າຍາມນີ້ບໍ່ໄດ້ເຮັດອີ່ສັງແລ້ວເນາະ ຍາມນີ້ເນາະ. ບໍ່ ຫຼັງຈາກອັນນັ້ນ ເສຍຫຍ້າມັນແລ້ວ. ໂອ້ ເສຍຫຍ້າມັນຕົ້ນແລ້ວ ແລ້ວບໍ່ໄດ້ເຮັດຫຍັງ. ແມ່ນ ຝົນຕົກ ໄປໃສບໍ່ໄດ້ ໄປໃສບໍ່ໄດ້ເນາະ. ໂດຍ ອໍ ຖືວ່າລໍຖ້າໃຫ້ຝົນຢຸດຕົກກ່ອນ. ແມ່ນ ຈັ່ງຊິໄດ້ໄປເຮັດວຽກຕໍ່. ໂດຍ ເສຍຫຍ້າມັນແລ້ວລະບໍ່? ອັນນັ້ນບາງເຮືອນກໍແລ້ວ. ບາງເຮືອນກໍແລ້ວລຽບຮ້ອຍ ບາງເຮືອນກໍຍັງບໍ່ແລ້ວເທື່ອ. ໂດຍ ແຖວນີ້ເຂົາເຈົ້າເອົາແຮງກັນບໍ່ ຫຼືວ່າເຮົາເສຍໃຜເສຍມັນ? ບໍ່ ເສຍໃຜເສຍມັນ ເຮັດໃຜເຮັດມັນເລີຍ. ໂດຍ ໂອ້ ຄອບຄົວໜຶ່ງນີ້ຫຼາຍເຮັກຕາບໍ່ ເຮັດນີ້? ຄອບຄົວໜຶ່ງນີ້ຊິປະມານ 3 ຫາ 4 ເຮັກຕາ. 3 ຫາ 4 ເຮັກຕາ. ແມ່ນ ໂອ້ 3 ຫາ 4 ເຮັກຕາ. ລາຍຮັບຕໍ່ປີນີ້ ຄັນຕີເປັນມູນລະຄ່າເງິນນີ້ ໄດ້ປະມານເທົ່າໃດອ້າຍ ຕໍ່ຄົວເຮືອນນີ້ ລາຍໄດ້ສະເລ່ຍຂັ້ນຕ່ຳອະ? ສະເລ່ຍຕ່ຳສຸດກໍໄດ້ປະມານ 100 ລ້ານ ຫຼືວ່າ 120. ໂອ້ ປະມານ 200,000 ກວ່າບາດພີ່ນ້ອງເນາະ. ໂດຍ ປະມານເກືອບ 200,000 ກວ່າບາດຕໍ່ຄອບຄົວ. ໂດຍ ຕໍ່ປີ. ໂດຍ ໂອ້ ເພາະວ່າຢູ່ບ້ານເຮົານີ້ ເຂົາເຮັດແບບ ອາຊີບເຮັດສວນມັນປັດຈຸບັນ. ໂອ້ ມັນຕົ້ນນີ້ເປັນຫຼັກເລີຍ ຄັນຊິວ່າແລ້ວກໍເນາະ. ໂດຍ. ຈັກປີແລ້ວເຂົາເຈົ້າເຮັດມານີ້? 6 ປີແລ້ວ. 6 ປີແລ້ວເນາະ. ໂດຍ. ແຕ່ວ່າ ເລີ່ມຕົ້ນແຕ່ປີ 2020. ແຕ່ວ່າມັນນີ້ຍັງງາມຄືເກົ່າ. ມັນກໍ ເລີ່ມຈາງແລ້ວບໍ່? ເລີ່ມຈາງແລ້ວ. ແຕ່ວ່າກໍຍັງບໍ່ທັນມີສານເຄມີມາເຈືອປົນອີ່ຫຍັງບໍ່? ຍັງ. ຍັງເນາະ. ໂດຍ. ຍັງໃຊ້ແບບປູກທຳມະຊາດຢູ່. ໂດຍ. ໂອ້ ນີ້ ແລະ ສົມມຸດວ່າລາຍໄດ້ ລາຍຮັບນີ້ສູງສຸດນີ້ຕໍ່ຄອບຄົວນີ້ປະມານເທົ່າໃດ? ສູງແທ້ ບາງເທື່ອກໍຄອບຄົວເຂົາມັນມີເຮືອນໜຶ່ງ ແລ້ວກໍສອງຄອບຄົວ ສາມຄອບຄົວ ເຂົາກໍເຮັດຫຼາຍເຕີບຫັ້ນແຫຼະ ເຖິງ 4 5 6 ເຮັກຕາພຸ້ນ. ໂອ້ ເຂົາມີຫຼາຍ. ມັນກໍຊິໄດ້ຢູ່ປະມານ 200 300 ລ້ານພຸ້ນແຫຼະເນາະ. ໂດຍ. ຕໍ່ປີເນາະ. ໂດຍ. ຄັນສົມມຸດຫັກຄ່າໃຊ້ຈ່າຍອອກເດ້ບັດນີ້? ຫັກຄ່າໃຊ້ຈ່າຍແລ້ວກໍຊິປະມານ 200 300 ພຸ້ນແຫຼະ. ໂອ້ ປະມານນັ້ນເນາະ. ໂດຍ. ກໍຖືວ່າຄ່າໃຊ້ຈ່າຍກໍບໍ່ໄດ້ມີຫຍັງຫຼາຍເນາະ. ໂດຍ. ສ່ວນຫຼາຍນີ້ເລື່ອງກິນເລື່ອງຢູ່ນີ້ກໍຈະຫາໜໍ່ໄມ້ໜໍ່ມັນ ຜັກໝີ່ ແມ່ນ ຊີຊໍ ຈ້ຳໝາກເຜັດໝາກມາດໄປແລ້ວກໍແລ້ວແມ່ນບໍ່? ແມ່ນ. ພີ່ນ້ອງເນາະ ສະແດງວ່າກຸ້ມຕົນເອງແຕ່ລະຄອບຄົວເນາະ. ໂດຍ. ນີ້ກໍ ກຸ້ມຢູ່. ກໍມັນສະແດງອອກຢູ່ບ່ອນວ່າແຕ່ລະເຮືອນມີລົດຊິງໝົດ. ໂດຍ. ມີໂຮງສີເຂົ້າ. ໂດຍ. ເນາະ ຖືວ່າຕຳເຂົ້ານີ້ບໍ່ມີແລ້ວ. ໂດຍ. ມີແຕ່ແຕ່ລະປີນີ້ແມ່ນອາໄສເຮັດມັນນີ້ເປັນອາຊີບຫຼັກ. ໂດຍ. ແລ້ວກໍໄດ້ມັນມາແລ້ວກໍໄປຊື້ ສ່ວນໜຶ່ງກໍໄປຊື້ເຂົ້າເນາະ. ໂດຍ. ຖືວ່ານານີ້ບໍ່ຄ່ອຍມີແລ້ວເນາະ ມາເນາະ. ບໍ່ມີ. ໂອ້ ເຮັດນາກໍແມ່ນຕາມຫ້ວຍຕາມຮ່ອງ ຕາມ ແມ່ນ ເນື້ອທີ່ນາໃຜມັນ. ແມ່ນ. ໄຮ່ສອງໄຮ່ສາມໄຮ່ໄປຊັ້ນແຫຼະເນາະ. ແມ່ນ. ພໍໄດ້ຢູ່ປະມານ 5 ກະສອບ 10 ກະສອບແມ່ນບໍ່? ແມ່ນ ພໍໄດ້ແກ້ໄຂ. ໂອ້ ສ່ວນຫຼາຍຫຼັກໆແລ້ວແມ່ນມັນເນາະ. ໂດຍ. ກ່ອນຊິອັນມາເຮັດມັນຕົ້ນນີ້ ປະຊາຊົນແຕ່ 10 ປີຂຶ້ນຫຼັງນີ້ຍັງທຸກຢູ່ບໍ່? ຍັງລຳບາກຢູ່ບໍ່? ໂອ້ຍ ທຸກແຫຼະ ເຮັດໄຮ່ຢູ່ແຖວພູແຖວຜາ ທຸກ ບໍ່ກຸ້ມ ກິນບໍ່ກຸ້ມ. ໂດຍ ໂດຍ ອາໄສນ້ຳຟ້ານັ້ນແຫຼະເນາະ. ໂດຍ. ນ້ຳຟ້ານ້ຳຝົນ ຄັນປີໃດນີ້ຝົນດີ. ໂດຍ. ເຂົ້າງາມກໍໄດ້ກິນເຂົ້າ. ໂດຍ. ຄັນປີໃດແລ້ງກໍຖືວ່າບໍ່ໄດ້ກິນເຂົ້າ ອຶດເຂົ້າອີກ. ອຶດ. ຄ້າຍມີມັນຕົ້ນເຂົ້າມານີ້ແມ່ນບໍ່? ແມ່ນ. ຈຶ່ງວ່າມີເຮືອນມີຊານຢູ່ ມີລົດ ມີລົດຈັກລົດໃຫຍ່ເນາະ. ໂດຍ. ຢູ່ໃນແຕ່ລະຄົວເຮືອນແມ່ນບໍ່? ໂດຍ. ຖ້າໃຜຫາໄດ້ເກັບໄດ້ ບໍ່ຫຼິ້ນບໍ່ກິນກໍມີຢູ່ມີກິນເນາະ. ໂດຍ. ຖ້າໃຜຫຼິ້ນໃຜກິນກໍບໍ່ມີເນາະ. ບໍ່ມີແລ້ວ. ແມ່ນໆໆ. ເບິດມັນກໍເບິດຄືກັນ. ໂດຍ ໂດຍ ຖືກແລ້ວ ຖືກແລ້ວເນາະ. ແຕ່ວ່າຄ່າຈ້າງດຸດ ຄ່າຈ້າງໄຖລົດຟອດນີ້ກໍບໍ່ແພງບໍ່? ມັນກໍ ເຂົາກໍເບິ່ງຕາມລາຄາມັນເຮົານີ້ແຫຼະ. ບາງເທື່ອກໍປີນີ້ລາຄາມັນຕົ້ນກໍໂລໜຶ່ງ ບາງເທື່ອກໍ 1700 ເຂົາເອົາເຮັກຕາໜຶ່ງນີ້ເປັນ 5 6 ລ້ານພຸ້ນໃດ໋. ໂອ້ ໄຖຍົກລ່ອງນີ້ໃດ໋. ແມ່ນ ບໍ່ ໄຖ ໄຖສະ ໄຖສະຊື່ໆ. ໂອ້ ປະມານ 5 6 ລ້ານກີບເນາະ. ໂດຍ. ຕໍ່ເຮັກຕາ. ໂດຍ. ໂອ້ ສະແດງວ່າ 4 ເຮັກຕາກໍ 20 ລ້ານເນາະ. ຍົກລ່ອງນີ້ເຂົາໄລ່ເປັນສອງທົບເລີຍໃດ໋. ໂອ້ ໂອ້ ໄຖສະນີ້ 6 ລ້ານ ຍົກລ່ອງ 6 ລ້ານ ເປັນ 12. ໂອ້ ເຂົາຈະເອົາແນວນັ້ນ. ເອົາແນວນັ້ນເນາະ. ໂດຍ. ໂດຍ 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 ເອົາ ຂອບອົກຂອບໃຈຫຼາຍໆ ສຳລັບຂໍ້ມູນເດີອ້າຍເດີ. ໂດຍ ໂດຍ. ປີນີ້ໃຫ້ເຈົ້າໄດ້ມັນຫຼາຍໆ ແລ້ວກໍໄດ້ເງິນຫຼາຍໆ ລາຄາມັນກໍໃຫ້ມັນຂຶ້ນ. ໂດຍ. ອ້າວ ນີ້ພີ່ນ້ອງເອີຍ ກໍໄດ້ຂໍ້ມູນນຳອ້າຍພີ່ເພິ່ນເນາະ ສຳລັບການທຳມາຄ້າຂາຍຢູ່ໃນໝູ່ບ້ານນີ້ເນາະ. ອາຊີບຫຼັກໆຂອງເຂົາເຈົ້ານີ້ ເຫັນບໍ່ນີ້ ຈາກການສຳພາດນີ້ ເຮົາກໍໄດ້ເຫັນຕົວຈິງເລີຍ ແຕ່ລະຫຼັງຄາເຮືອນກໍຢ່າງບໍ່ມີແທ້ໆກໍລົດຈັກເນາະ ແລ້ວກໍລົດໄຖຊິງ ແລ້ວກໍນີ້ພີ່ນ້ອງເອີຍ ກໍຄືລົດຮຸນໄດເນາະ. ລົດຮຸນໄດນີ້ກໍ ຫຼືວ່າລົດຊຸບເປີວັນ ເດຮັນນີ້ ກໍຈະເປັນລົດທີ່ໄດ້ຈາກການເຮັດສວນມັນຕົ້ນໃນໄລຍະ 6 ປີທີ່ຜ່ານມາ ເຮັດໃຫ້ວິຖີຊີວິດຂອງເຂົາເຈົ້າຢູ່ໃນເຂດນີ້ມີຢູ່ມີກິນເນາະ ບໍ່ອຶດເຂົ້າບໍ່ອຶດນ້ຳເນາະ ເຮືອນຊານກໍພໍໄດ້ຢູ່ເນາະ ພໍກຸ້ມຢູ່ກຸ້ມກິນພີ່ນ້ອງເອີຍ. ໄປພີ່ນ້ອງ ສຳລັບສຳພາດເຂົາເຈົ້າລຽບຮ້ອຍແລ້ວ ກໍເຮົາຊິໄດ້ເດີນທາງຕໍ່ເນາະ ເພື່ອຈະເລາະໄປພຸ້ນແຫຼະ. ໝູ່ບ້ານເພິ່ນນີ້ກວ້າງ ແຕ່ວ່າກໍຈະຫ່າງກັນຢູ່ເດ້ພີ່ນ້ອງເອີຍ. ຜູ້ຈະຢູ່ຟາກພຸ້ນອີກ ທາງເຄິ່ງກາງນີ້ກໍຊິເປັນດິນເປົ່າວ່າງ ທາງນັ້ນກໍ ຖ້າເຂົາເຈົ້າເຮັດກໍໜ້າຈະເປັນນາເນາະ ແຕ່ປະຕຸກຈະບໍ່ໄດ້ພາທ່ານຜູ້ຊົມໄປຮອດພຸ້ນ ເພາະວ່າຊ່ວງນີ້ໜ້າຝົນເນາະ ເສັ້ນທາງກໍຖືວ່າຄ່ອນຂ້າງຈະລຳບາກເນາະ ລົດເຂົາເຈົ້າກໍຈະຈອດໄວ້ຢູ່ເຮືອນຢູ່ຊານເນາະ ຈະບໍ່ໄດ້ຄ່ອຍເອົາອອກເຮືອນອອກຊານ. ນີ້ເຂດນີ້ນີ້ ເຂົາເຈົ້າປູກຕົ້ນພ້າວນີ້ຫຼາຍໆ ພີ່ນ້ອງ ນີ້ຕົ້ນພ້າວຂອງຊາວບ້ານເພິ່ນນີ້ ເພິ່ນປູກເຕັມເລີຍຢູ່ໃນເຂດນີ້ເນາະ. ກໍຄືຊິແມ່ນຍັບຍ້າຍຊາຍສວຍເນາະ ອອກໄປຢູ່ໄຮ່ຢູ່ນາຢູ່ສວນຕາມເສັ້ນທາງທີ່ເຮົາກາຍມານັ້ນແຫຼະ ທີ່ເຫັນນຳກັນນັ້ນແຫຼະ. ເຂດນີ້ຄືຊິແມ່ນເຮັດສວນມັນຕົ້ນນຳ ແລ້ວກໍເຮັດໄມ້ນຳພີ່ນ້ອງເນາະ. ແຖວນີ້ເຮັດໄມ້ຕອກຄອກຕາຕາມຫົວໄຮ່ປາຍນາເນາະ ດິນດອນຕອນຫຍ້າຂອງເຂົາເຈົ້ານັ້ນແຫຼະເນາະ. ອ້າວ ພີ່ນ້ອງເອີຍ ພຸ້ນ ເຮີ້ຍ ເນາະ ເສັ້ນທາງເພິ່ນນີ້ ຖືວ່າເຮົາຕ້ອງໄດ້ລະມັດລະວັງເນາະ ເຮົາເດີນທາງໄປ ເປັນຊຸມຊົນໃຫຍ່ຢູ່. ຖ້າວ່າເຮົາຢາກມາເລາະນີ້ຕ້ອງມາຍາມແລ້ງ ຖ້າຍາມຝົນນີ້ບໍ່ແນະນຳໃຫ້ມາພີ່ນ້ອງ ເພາະວ່າຖ້າບໍ່ລົງເຮັດວຽກເນາະ ແທ້ໆນີ້ຖືວ່າ ຈະບໍ່ໄດ້ເຂົ້າມາເນາະ ເພາະວ່າຊ່ວງໜ້າຝົນເຮັດໃຫ້ເສັ້ນທາງນີ້ເປິເປື້ອນເນາະ. ໄດ້ຍິນສຽງຕຳປົກໆໆ ຄືຊິແມ່ນເຮັດຢູ່ເຮັດກິນພີ່ນ້ອງເອີຍ. ນີ້ ຖືວ່າໄດ້ໜໍ່ໄມ້ໜໍ່ມັນມາ ແລ້ວກໍພາກັນມາເຮັດຢູ່ເຮັດກິນ. ບ້ານເພິ່ນຈະຕິດກັບພູຜານີ້ ກໍຈະມີຫຼັກສັນຍານເນາະ ຫຼັກສັນຍານ. ເປັນໝູ່ບ້ານທີ່ມີຂີ້ຕົມເນາະ ເຂົາເຈົ້າເອົາຂີ້ຫີນມາໃສ່ຢູ່ໃນເຂດນີ້. ເຮົາຕ້ອງໄດ້ໄຕ່ໄປຕາມກ້ອນຂີ້ຫີນນີ້ແຫຼະ ໂຂດຫີນນີ້ແຫຼະເນາະ ບໍ່ຊັ້ນກໍຕ້ອງໄດ້ລົ້ມຂີ້ຕົມ. ບໍ່ເຫັນລົດທີ່ເຂົາເຈົ້າທ່ຽວໄປທ່ຽວມາເລີຍ. ຖ້າໄປໄດ້ກໍຄືໜ້າຈະມີແຕ່ລົດຊິງ ແຕ່ລົດອັນນີ້ກໍຍັງໄດ້ຈອດພີ່ນ້ອງເນາະ. ລົດອັນນີ້ລຽບຮ້ອຍເລີຍພີ່ນ້ອງເອີຍ. ຖ້າໃຜຊື້ລົດອັນນີ້ມານີ້ ແມ່ນໃຊ້ການບໍ່ໄດ້ ຫຼືວ່າໃຊ້ງານບໍ່ໄດ້. ສັງເກດວ່າໝູ່ບ້ານນີ້ບໍ່ຄ່ອຍເຫັນຊາວບ້ານເພິ່ນຖັກສິ້ນທໍຜ້າ ຫຼືວ່າອີ່ຫຍັງເນາະ. ຈະບໍ່ຄ່ອຍເຫັນ. ໄປສຳພາດຊາວບ້ານເພິ່ນກ່ອນທາງ. ສະບາຍດີ. ໂອ້ ພາກັນເຮັດອີ່ສັງນີ້? ນັ່ງຜິງໄຟບໍ່? ໂອ້ ນັ່ງຜິງໄຟເນາະ. ມາແຕ່ວຽກບໍ່? ແມ່ນ ມາແຕ່ວຽກ. ໄປຫາຢູ່ຫາກິນບໍ່? ແມ່ນ. ຕຶກແຮ່ບໍ່ໄດ້. ໄດ້ຢູ່ບໍ່? ບໍ່ໄດ້. ບໍ່ໄດ້ເນາະ. ໄປຕຶກແຮ່ມາພີ່ນ້ອງ ບໍ່ໄດ້ຊ້ຳເນາະ. ແລ້ວພາກັນມານັ່ງຜິງໄຟເນາະ. ນີ້ບັນຍາກາດຊ່ວງໜ້າຝົນພີ່ນ້ອງເອີຍ. ກໍຊິປະມານນີ້ເນາະ. ເຮືອນກໍຈະຕິດໆໆກັນໄດ໋ເນາະ ເຂດນີ້. ເຂົ້າໄປທາງດ້ານໃນພຸ້ນພ້ອມ ກໍຈະມີເຮືອນຂອງຊາວບ້ານເພິ່ນເນາະ. ໂອ້ ຖືວ່າຕີບລັອກເອງໄດ໋ນີ້ເນາະ. ຂີ້ຊາຍນີ້ຂົນມາແຕ່ທ່າພຸ້ນບໍ່? ໂອ້ ຮະ? ຂົນມາແຕ່ຫ້ວຍ. ໂອ້ ມາແຕ່ຫ້ວຍ. ແມ່ນ. ແລ້ວມາຕີເອງ. ຕີເອງ. ໂອ້ ນີ້ພີ່ນ້ອງ ມາຕີເອງ ເຮັດເອງເລີຍ. ຄັກຫຼາຍ ຄັກຫຼາຍພີ່ນ້ອງເອີຍ ພຸ້ນ. ໂດຍທີ່ວ່າເຮົາບໍ່ຕ້ອງໄປຊື້ອີກເນາະ. ຖືວ່າບັນຍາກາດຍາມຝົນ ເຮົາກໍບໍ່ໄດ້ລົດລະຄວາມພະຍາຍາມພີ່ນ້ອງເອີຍ. ພາທ່ານຜູ້ຊົມໄປສຳພາດພໍ່ແມ່ປະຊາຊົນ ຖາມສາລະທຸກສຸກດິບຂອງຊາວບ້ານເພິ່ນຢູ່ໃນເຂດຊົນນະບົດເນາະ. ສະບາຍດີ. ໂອ້ ບໍ່ໄດ້ໄປຫາປາບໍ່? ບໍ່ໄດ້ໄປເນາະ. ໂອ້ ອ້າວ ທາງນີ້ຄືໄປໝົດແລ້ວນີ້. ອ້າວ ໃສຄືວ່າ ເມື່ອກີ້ນີ້ຄືເຫັນປອກໜໍ່ໄມ້ຢູ່. ບໍ່ປອກແລ້ວ. ປາ ຕົກທາງດ້ານລຸ່ມເປັດລອຍຫຼິ້ນແລ້ວພີ່ນ້ອງເອີຍ. ໃສ ເອົາເຊົາແລ້ວ. ໂຕ ພຸ້ນ. ໂອ້ໂຫ ໂອ້ໂຫ ດຶງຫົວໝອກ ດຶງຫົວໝອກ. ພຸ້ນ ເຮັດອີ່ຫຍັງອີ່ແມ່? ປອກໜໍ່ໄມ້ບໍ່? ອາຈໍ ອາຈໍ ອາຈໍ. ນີ້ພີ່ນ້ອງ ໂອ້ ມາແຕ່ຫາໜໍ່ໄມ້ເນາະນີ້ເນາະ. ແລ້ວກຳລັງຊິປອກໜໍ່ໄມ້ນີ້ ແລ້ວກໍຊິແກງນີ້ເນາະ. ມີຜັກ ມີສີຊໍພ້ອມ. ໂອ້ ນີ້ໂຮງຮຽນບໍ່? ໂຮງຮຽນເນາະນີ້ເນາະ. ອ້າວ ທາງນັ້ນເຫັດ ເອົ້າ ເຫັດນີ້ ເອົ້າ ເຫັດ. ດຶງ ເອົາດຶງ ເອົາດຶງ ດຶງອອກ. ອາຍເນາະ. ລູກສາວບໍ່? ເອົາ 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 ຕົກແທ້ໆມື້ນີ້ ຕົກແທ້ໆມື້ນີ້. ເອົາ ເຊັດ ເຊັດ. ໂອ້ໂຫ ຮູ້ແລ້ວ. ເອົາໄປຖ່າຍກ່ອນ ຖ່າຍກ່ອນນີ້. ເອົາ ເບິ່ງເຂົ້າໄປກ່ອນ. ເອົາ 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 ຕົກເຮືອນແທ້ໆມື້ນີ້. ເອົາ ໂອ້ຍ ພີ່ນ້ອງເອີຍ ເກືອບເພິ່ນຕົກເຮືອນຍ້ອນຄວາມເພິ່ນຂີ້ອາຍເນາະ. ໂອ້ ເກືອບຕົກເຮືອນພຸ້ນ. ໂອ້ ນີ້ເຮືອນຈະຍາວໆໄປນີ້ເດ້ພີ່ນ້ອງເອີຍ. ນີ້ເບິ່ງຕົ້ນພ້າວເນາະ. ໂອ້ ຄັກອີ່ຫຼີບ່ອນນີ້ ມຸມນີ້. ດຽວຖ່າຍຮູບກ່ອນ. ຖືວ່າຖ້າໃຜຊິເດີນທາງມາທ່ຽວຊົນນະບົດເນາະ ເຂດທາງບ້ານກັງນີ້ຖືວ່າແນະນຳໃຫ້ເປັນຊ່ວງຍາມແລ້ງເນາະ. ຍາມຝົນນີ້ຖືວ່າເສັ້ນທາງຄ່ອນຂ້າງລຳບາກເນາະ ທາງເຂົ້າໝູ່ບ້ານ ເພາະວ່າເປັນພື້ນທີ່ຕ່ຳເນາະ. ເບິ່ງທາງເຂົ້າມານີ້ກໍພໍແຮງແລ້ວພີ່ນ້ອງເນາະ. ຝົນຕົກຂຶ້ນຈັ່ງຊີ້ນີ້ ໂອ້ຍ ເສັ້ນທາງຍາກລຳບາກ. ແຕ່ວ່າເຂດນີ້ກໍເປັນຂອບເຂດທີ່ປະຊາຊົນເຂົາເຈົ້າດຸໝັ່ນອີ່ຫຼີເດ້ພີ່ນ້ອງ. ນີ້ມີຄວາມດຸໝັ່ນຂະຫຍັນພຽນເນາະ. ສັງເກດຈາກແຕ່ລະຫຼັງຄາເຮືອນກໍຈະມີລົດໄຖ ລົດຊິງ ມີກອງໄມ້ເນາະ ຄົບຊຸດ ສະແດງເຖິງຄວາມດຸໝັ່ນຂະຫຍັນພຽນ ເຮັດໄຮ່ເຮັດສວນມັນເນາະ ໃນແຕ່ລະປີ ຈົນເຮັດໃຫ້ເຂົາເຈົ້ານີ້ມີເງິນມີຄຳເນາະ ມີຊັບສິນເນາະ. ເດ້ ອັນນີ້ກໍສັດລ້ຽງ ເພິ່ນກໍຈະປ່ອຍຕາມເດີ່ນບ້ານນີ້ແຫຼະ ເພາະວ່າຖ້າໄປປ່ອຍຕາມ ຫົວໄຮ່ໄປນາຕາມຮົ້ວຕາມສວນນີ້ກໍຈະບໍ່ມີລະ ເນື່ອງຈາກວ່າເຂົາເຈົ້າປູກມັນຕົ້ນໝົດເນາະ. ເຮັດອີ່ຫຍັງ ບໍ່ໄດ້ໄປຂວ້າງແຫບໍ່? ຝົນຕົກເນາະ. ໂອ້ ເຫັນຢູ່ໂທລະທັດ. ເຫັນບໍ່? ມື້ນີ້ມາຮອດບ້ານເຈົ້າເລີຍເນາະ. ເອີ ບໍ່ງາມນະ ຝົນຕົກ ເນາະ. ແມ່ນໆໆໆ ຕ້ອງມາຍາມແລ້ງເນາະບ່າວເນາະ. ນີ້ຕ້ອງມາຍາມແລ້ງ. ໄປບໍ່ໄດ້ແລ້ວ ຝົນຕົກແລ້ວພຸ້ນ ພີ່ນ້ອງພຸ້ນ. ງົວຄວາຍສັດລ້ຽງກໍຫາກິນຕາມນີ້ແຫຼະ. ຜູ້ຄົນເຂດນີ້ກໍຖືວ່າດຸໝັ່ນຢູ່ ແຕ່ວ່າຍາມຝົນເຂົາເຈົ້າກໍຍອມຄືກັນເດ້ ບໍ່ໄດ້ພາກັນອອກໄປທາງໃດເດ້ພີ່ນ້ອງເອີຍ. ເພາະວ່ານັບຕັ້ງແຕ່ລົງເຮືອນນີ້ກໍຍັງຄຶດໜັກແລ້ວເນາະ ເພາະວ່າມັນເປິມັນເປື້ອນເນາະ ຊ່ວງໜ້າຝົນເດ້. ໂອ້ ສະອອນກອງໄມ້ເຂົາເຈົ້າເນາະ ແຕ່ວ່າໜ້າເສຍດາຍ ເພາະວ່ານ້ຳໜ້າຈະຖ້ວມພີ່ນ້ອງເອີຍ ເພາະວ່າຖ້ວມກອງໄມ້ກໍເຮັດມັນເນົ່າມັນເປື່ອຍເດ້. ນີ້ ອັນນີ້ເປັນເສັ້ນທາງຄືກັນເນາະ ແຕ່ບໍ່ຮູ້ວ່າເປັນເສັ້ນທາງອອກໄປຮອດໃສ. ນີ້ກໍຈະມີຫຼັກໄຟໄປຕາມໝົດເນາະ ບ່ອນທີ່ມີເຮືອນມີຊານເນາະ. ໄຟຟ້າເຂົາເຈົ້າກໍຈະກະຈາຍໄປຮອດແຕ່ລະຄົວເຮືອນເນາະ. ພຸ້ນ ເປັນບ້ານ ຈະມີທາງເຂົ້າໄປໂຄ້ງໆ ເຂົ້າໄປທາງດ້ານນີ້. ນີ້ເປັນຊຸມຊົນທີ່ເຮືອນຫຼັງເກົ່າ ແລ້ວກໍຂະຫຍາຍໃໝ່ນຳພຸ້ນ. ເຂົາເຈົ້າເລີ່ມຂະຫຍາຍເນາະ ຂະຫຍາຍ ຂະຫຍາຍ ຂະຫຍາຍອອກໄປ. ແຕ່ລະຫຼັງຄາເຮືອນນີ້ຈະມີນ້ຳປະປາໄດ້ເຂົ້າຊົມໃຊ້ແຕ່ລະຄົວເຮືອນເນາະ. ນີ້ ຟາກນີ້ກໍຈະຕິດກັບພູກັບຜາພີ່ນ້ອງ ກັບທຳມະຊາດສວຍງາມເລີຍ ແລ້ວກໍມີຫຼັກສັນຍານໂທລະສັບອີກເນາະ. ເປັນຊຸມຊົນໃຫຍ່ເນາະ ເປັນຊຸມຊົນໃຫຍ່ເລີຍ. ໃນໝູ່ບ້ານນີ້ກໍມີ 90 ປາຍກວ່າຫຼັງຄາເຮືອນພຸ້ນລະ. ຊຸມຊົນທາງນີ້ນີ້ ບ່າວຕຸກບໍ່ໄດ້ເດີນທາງມາ ຖືວ່າດົນພໍສົມຄວນແລ້ວເດ້ພີ່ນ້ອງເອີຍເນາະ. ຖືວ່າເປັນຊຸມຊົນທີ່ວ່າໃຫຍ່ຢູ່ເນາະ ມີປະມານ 90 ປາຍກວ່າຫຼັງຄາເຮືອນໄດ້ທັງໝົດນີ້ ຢູ່ໃນເຂດນີ້. ແຕ່ວ່າເປັນຊຸມຊົນທີ່ດິນເປັນດິນຕົມພີ່ນ້ອງເນາະ ດິນຕົມດິນໂຄນ. ໃນຊ່ວງໜ້າຝົນນີ້ກໍໄປຫາເລາະກໍຖືວ່າຈະຄ່ອນຂ້າງລຳບາກ. ນີ້ເຂດແຕ່ລະເຮືອນນີ້ເຂົາເຈົ້າຈະມັກປູກຕົ້ນຕະບອງເພັດເນາະ ແຖວນີ້ເນາະ. ໂອ້ ໄປກ່ອນເດີແມ່ເຖົ້າເດີ. ອັນນີ້ໜ້າຈະເປັນເຮືອນຊົນເຜົ່າຕາໂອ້ຍດັ້ງເດີມພີ່ນ້ອງເນາະ. ນີ້ ອັນນີ້ເປັນຕາໂອ້ຍດັ້ງເດີມ ແຕ່ກ່ອນນີ້ຈະເປັນຈັ່ງຊີ້ ນີ້ ທີ່ມີອາຍຄວັນເນາະ ອາຍຄວັນພຸ່ງໂພຍອອກມາຈາກຫຼັງຄາເນາະ. ຫຼັງຄາເປັນຫຼັງຄາມຸງຫຍ້າ. ບໍ່ໄດ້ໄປຫາໜໍ່ໄມ້ບໍ່ແມ່? ມີ ມີ. ໂອ້ ມີແລ້ວເນາະ. ໂອ້ ມາແຕ່ຫາໜໍ່ໄມ້ບໍ່? ໂອ້ ອາຫານຫຼັກຄືໜໍ່ໄມ້ແລ້ວເນາະ ຍາມນີ້ເນາະ. ນີ້ໆໆ. ໂອ້ ແມ່ເຖົ້າກຳລັງເຮັດຫຍັງແມ່ເຖົ້າ? ໂອ້ ກຳລັງປອກໜໍ່ໄມ້ ກຳລັງຊິແກງໜໍ່ໄມ້ບໍ່? ໂອ້ ຄັກເນາະ ເຮືອນເຈົ້ານີ້ເນາະ. ມຸງໃບເຊີຍອີກພີ່ນ້ອງເອີຍ ຄືຊິເຢັນເນາະແມ່ເຖົ້າເນາະ. ຄັກລືໄດ້. ເອີ ຄັກລືນີ້ ດຸງນີ້ ດຸງອໍ ດຸງອໍ ເອີ ດຸງອໍ ອໍມາມ ດຸງໃນ. ນີ້ເຮືອນນີ້ງາມເນາະແມ່ເຖົ້າເນາະ. ໂອ້ ກຳລັງປອກໜໍ່ໄມ້. ໂອ້ ແມ່ເຖົ້າບໍ່ໄປຫາ ໃຜໄປຫາ? ລູກຫຼານ. ລູກຫຼານ. ໂອ້ ລູກຫຼານໄປຫາໃຫ້. ໂອ້ ແມ່ເຖົ້າຢູ່ກັບໃຜນີ້? ຢູ່ກັບອາຈວຍບໍ່? ເອີ ໂອ້ ຢະຢູ່ກັບອາຈວຍ. ເອີ ເອີ ນີ້ກໍລູກຂ້ອຍ. ອັນນັ້ນກໍລູກເນາະ. ໄກ່ ໄກ່ກື. ເອີ ໄກ່ກື. ລູກແມ່ເຖົ້າເນາະ ໄກ່ກື. ໄກ່ກື. ບ້ານຊວນອາຈວຍ. ໂອ້ ອາຈວຍໄດ້ຍິນຢູ່ບໍ່? ຈວຍແຮ ຫູໜວກ. ເອີ ໂອ້ ນ້ຳສ້າງເລິກເນາະ. ເອີ ເອີ ເຮັດກິນເອງບໍ່ແມ່ເຖົ້ານີ້? ນີ້ກໍ ຫູນີ້ກໍບໍ່ແຈ້ງ. ໂອ້ ຫູບໍ່ແຈ້ງປານໃດ. ຢູ່ສອງຄົນບໍ່? ຕານີ້ລະກໍບໍ່ແຈ້ງ. ເຖົ້າແລ້ວເນາະ. ເຖົ້າ ອາຍຸຫຼາຍແລ້ວ. ເຮັດກິນເອງບໍ່ນີ້? ໄປເຮັດກິນເອງບໍ່? ລູກຫຼານບໍ່ໄດ້ເຮັດໃຫ້ບໍ່? ບໍ່. ໂອ້ ເຮັດກິນເອງກັບສອງເຖົ້ານັ້ນແຫຼະ. ເອີ ລູກຫຼານຫາມາໃຫ້ແລ້ວກໍມາເຮັດກິນເອງ. ໂອ້ ຮີດເຜົ່າຕາໂອ້ຍນີ້ເຮັດກິນໃຫ້ແບ່ງໃຫ້ໄດ້ບໍ່? ໄດ້ ໄດ້ເນາະ. ບໍ່ໄດ້ຄະລຳເນາະ. ບໍ່. ຢູ່ສອງເຖົ້າເນາະ. ເອີ ໂອ້ ຢູ່ສອງເຖົ້າເຝົ້າເຮືອນພີ່ນ້ອງເອີຍ ແລ້ວກໍອາໄສຫາລູກເຕົ້າຫາໃຫ້ຢູ່ໃຫ້ກິນເນາະ. ໄປໃສບໍ່ໄດ້ເລີຍເດ້ເນາະ. ບໍ່ໄດ້. ພໍ່ເຖົ້າໄດ້ເຫັນຮຸ່ງບໍ່? ພໍ່ເຖົ້າບໍ່ເຫັນເນາະ. ບໍ່ໄດ້ ບໍ່ເຫັນ. ບໍ່ເຫັນເລີຍ. ບໍ່ເຫັນເລີຍ. ໂອ້ ບໍ່ເຫັນຮຸ່ງເລີຍ. ເອີ ຫູກໍບໍ່ໄດ້ຍິນ. ບໍ່ໄດ້. ໂອ້ ໂດຍ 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 ພໍ່ເຖົ້າຢູ່ໃນພຸ້ນເນາະ. ອ້າວ ນີ້ແຫຼະຄື ທຸກຍາກເລີຍ ວິຖີຊີວິດຂອງພີ່ນ້ອງຊົນເຜົ່າຕາໂອ້ຍທາງບ້ານກັງພີ່ນ້ອງເນາະ. ເຮົາໄດ້ລົງມາສຳພາດ. ອໍ ນີ້ຢູ່ສອງເຖົ້າ ນີ້ເພິ່ນຢູ່ສອງເຖົ້າສອງຄົນນີ້ແຫຼະ. ລູກຫຼານແບ່ງໜໍ່ໄມ້ມາໃຫ້ ແລ້ວກໍກຳລັງປອກ. ຊິໄປຕົ້ມບໍ່ ຫຼືແກງນີ້? ແກງບໍ່ ຫຼືຕົ້ມ? ຕົ້ມ. ຕົ້ມ ຕົ້ມ ຕົ້ມ. ໂອ້ ຕົ້ມຈ້ຳແຈ່ວ. ເຈາະຕ້ຽວເຈາະບອຍ. ແຊບເນາະ. ອ້າວ ຂອບໃຈເດີ. ໃຫ້ຢູ່ດີມີແຮງເດີ ຢູ່ໝັ້ນຢູ່ຍືນ. ເນີຍ ໃຫ້ເຈົ້າລ່ຳໆລວຍໆ ລວຍສຸຂະພາບເດີ. ເງິນຄຳນະບໍ່ມີກະຢ່າ ໃຫ້ລ່ຳລວຍສຸຂະພາບ. ອ້າວ ລົງເຮືອນແມ່ເຖົ້າເພິ່ນກ່ອນ. ເຮືອນນີ້ກໍຊິແມ່ນເຮືອນແຕ່ເກົ່າເພິ່ນເຮັດເອງເພິ່ນບໍ່ ຫຼືວ່າລູກເຕົ້າເພິ່ນເຮັດໃຫ້ເນາະ. ນີ້ກໍຈະມີໄມ້ຄັນທ້າວໄມ້ຫຍັງເພິ່ນສັກໄປເຂົ້າຫ້ອງນ້ຳຫ້ອງໃນເນາະ. ກໍສະບາຍຢູ່ ເພາະວ່າມີລະບົບນ້ຳນີ້ທີ່ເພິ່ນຕໍ່ລົງມາແລ້ວຢູ່ທາງດ້ານລຸ່ມເນາະ. ທາງດ້ານເທິງນີ້ຢູ່ສອງເຖົ້າເນາະ. ອັນນີ້ເຮືອນພໍ່ເຖົ້າເພິ່ນກັບແມ່ເຖົ້າເພິ່ນ ເຮືອນອາຍະອາຈວຍເນາະ ຢູ່ນີ້. ແລະນີ້ກໍແມ່ນເຮືອນລູກເພິ່ນ ອັນນີ້ເນາະ ຊິແມ່ນລູກຊາຍບໍ່ ຫຼືວ່າລູກໃພ້ ແຕ່ເຮັດຮົ້ວເນາະ. ຮີດຊົນເຜົ່າຕາໂອ້ຍນີ້ ເຂົາເຈົ້າຈະອອກເຮືອນແລ້ວກໍຈະບໍ່ຢູ່ກັບພໍ່ກັບແມ່ ພໍ່ແມ່ນີ້ຈະຢູ່ຕ່າງຫາກເນາະ. ອັນນີ້ອີງຕາມວິຖີຂອງເຂົາເຈົ້າ. ບໍ່ໄດ້ໄປຫາຊິດເບັດບໍ່? ບໍ່ໄດ້ໄປຫາປາບໍ່? ບໍ່ ບໍ່ໄດ້ໄປ. ໂອ້ ລາຍນ້ຳ ນັ້ນລາຍນ້ຳ. ລາຍມັນ ນ້ຳມັນລາຍ ນ້ຳມັນລາຍເນາະ. ລາຍນ້ຳ ນ້ຳລາຍ ເລີຍບໍ່ໄດ້ໄປ. ລາຍນ້ຳ ກໍເລີຍບໍ່ໄປເນາະ. ອອກທາງໃດນີ້ບ່າວຫຳ? ອອກທາງໂຮງຮຽນນີ້ບໍ່? ອອກທາງນີ້ກໍໄດ້ ທາງບ້ານກໍໄດ້. ໂອ້ ຢາກອອກທາງນີ້ ໄປໂຮງຮຽນນີ້ໄດ້ບໍ່? ໄດ້ ໄດ້ເນາະ. ເອົາ ຂອບໃຈເດີ ບ່າວຫຳເດີ. ໄປທາງນີ້ເລີຍເດີພີ່ນ້ອງ ບາດນີ້ເດີ ຊິເລາະເລີຍເດີພີ່ນ້ອງ ເລາະອອກເລີຍ. ສະບາຍດີພໍ່ເອີຍ. ສະບາຍດີ. ໂອ້ ກຳລັງເຮັດອີ່ຫຍັງອັນນີ້? ເຮັດເຈາະ ປາ ຂໍອະນຸຍາດເດີພໍ່ເດີ. ປຽກ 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 ປາ ເຮັດຂາຍບໍ່ນີ້? ເຮັດຂາຍ. ປາໂຕ ພີ່ນ້ອງເນາະ ອັນນີ້ພາສາບ້ານເຈົ້າເອີ້ນອີ່ຫຍັງອັນນີ້? ຮາໂຣ ຮາໂຣ. ຮາໂຣໄດ້ແມ່ນກະຍັງນີ້. ນີ້ພີ່ນ້ອງ ເພິ່ນສານເອົາເລີຍໄດ໋ນີ້ເນາະ. ໂອ້ ເຮັດແບບນີ້ເລີຍເນາະ. ຮາໂຍ ຮາໂຣ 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 ຮາໂຣ. ຮາໂຣ ລະແມ່ນກະຍັງຕົວນີ້ພີ່ນ້ອງເນາະ. ເພິ່ນເຮັດຂາຍ ຈະມີອັນເປັນຢາງນຳຕົວນີ້ເນາະ ແລ້ວກໍສານໄລ່ຂັດ. ໂອ້ ອັນນີ້ແມ່ນສີນີ້ແມ່ນເຮົາເລືອກ ຄັດເລືອກເອົາເນາະ. ເຮົາມັກແບບໃດພີ່ນ້ອງນີ້ ເຮັດເອົາເລີຍ ຕາມສະດວກສະບາຍເລີຍພີ່ນ້ອງເນາະ. ໂອ້ ນີ້ເພິ່ນຊື້ຕົວນັ້ນມາແລ້ວກໍມາເຮັດເອົາ. ເຂົາເຈົ້າມາຊື້ນີ້ ຄົນຢູ່ບ້ານນີ້ບໍ່ຊື້ເອງ? ຄົນຢູ່ບ້ານແຫຼະ ຄົນຢູ່ແຕ່ນອກຊື້. ໂອ້ ເຂົາເຈົ້າຊື້ໄປຮູດເຂົ້າບໍ່? ຮູດເຂົ້າແລ້ວກໍໃສ່ຜັກໃສ່ຫຍ້າເຂົ້າໄປປ່າໄປດົງນະ. ໂດຍ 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 ໜ່ວຍໜຶ່ງເທົ່າໃດນີ້ພໍ່? ໜ່ວຍລະແສນ. ໜ່ວຍລະແສນກີບເນາະ. ໂອ້ ປະມານໜ່ວຍໜຶ່ງປະມານ 150 ບາດເນາະ 150-60 ບາດ ນີ້ຕໍ່ໜ່ວຍໜຶ່ງພີ່ນ້ອງເນາະ. ສານນີ້ມື້ໜຶ່ງໄດ້ຈັກໜ່ວຍພໍ່? ໂອ້ຍ ມື້ໜຶ່ງມີແຕ່ສານນີ້ໄດ້ສອງໜ່ວຍ. ໂອ້ ຄັນຕັ້ງສານນີ້ສອງໜ່ວຍເນາະ. ແຕ່ວ່າບໍ່ໄລ່ນຳເຮົາເຫຼົາເຮົາຫຍັງເນາະ. ບໍ່ເຫຼົາ. ນີ້ກໍຄືແບບມີເຄື່ອງຄົບຮຽບຮ້ອຍແລ້ວ ມາເຮັດນີ້ໄດ້ຢູ່ປະມານສອງໜ່ວຍຕໍ່ມື້ເນາະ. ໂອ້ ສະແດງວ່າມື້ໜຶ່ງເຈົ້າໄດ້ແຕ່ເງິນແຕ່ 200,000 ເນາະ. ຄັນໄປຂາຍ ເອົາໄປຂາຍເອງບໍ່ ຫຼືວ່າມີຄົນມາຮັບຊື້? ເຂົາໄປຊື້ຢູ່ນີ້. ໂອ້ ມີຄົນມາຊື້ຢູ່ພີ້ເລີຍ. ໂອ້ ເຈົ້າບໍ່ຕ້ອງໄປເນາະ. ໝົດບ້ານນີ້ມີແຕ່ເຈົ້າຜູ້ດຽວບໍ່ເຮັດນີ້? ບໍ່ ຫຼາຍຄົນຢູ່. ໂອ້ ຫຼາຍຄົນຢູ່ເນາະ. ແຕ່ຄົນບ້ານນອກນີ້ເຂົາໄປຊື້. ໂອ້ ຄືສົມມຸດພໍ່ເຮັດນີ້ ລາຍຮັບນີ້ ປີໜຶ່ງນີ້ໄດ້ຫຼາຍບໍ່? ສານກະເຍາະນີ້ ປີກາຍນີ້ຂ້ອຍໄດ້ 2 ລ້ານ ປີກາຍ. ໄດ້ 2 ລ້ານ 20 ໜ່ວຍເນາະ. ຫຼັງຈາກ ເຮັດບໍ່ໄຫວ ເຈັບມື ເຈັບມືເນາະ. ມັນເປັນມຶນຕາມມື. ໂອ້ ແບບເຮົາເຫຼົາຫຼາຍເດ້ເນາະ. ບໍ່ ຕາມມັນເປັນພະຍາດມານີ້. ໂອ້ ເພາະວ່າເຈົ້າເຮັດອັນນີ້ຫຼາຍເດ້ ມັນກໍເປັນແຫຼະ. ບໍ່ ບໍ່ ບໍ່ເຮັດລະ ບໍ່ເຫຼົາຕອກໄປຊັ້ນ ບໍ່ເຈັບຢູ່ທຳມະດາເດ້. ໂດຍ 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 ຖ້າວ່າເຮົາເຫຼົາຕອກ ໂອ້ຍ ເຈັບຂະໜາດ ເຈັບເນາະ. ເອົາ ຂອບໃຈເດີພໍ່ເດີ. ຂອບໃຈຫຼາຍໆ. ນີ້ພີ່ນ້ອງ ອັນນີ້ຄືຝີມືຫັດຖະກຳຕ່ຳຫູກຂອງພໍ່ເພິ່ນ. ເອົາ ຊ່ວງບັນຍາກາດຍາມຟ້າຍາມຝົນພີ່ນ້ອງເນາະ ເສັ້ນທາງກະຕາມໝູ່ບ້ານກະຈະລຳບາກເນາະ ອີງຕາມພື້ນທີ່ບ່ອນເພິ່ນປຸກເພິ່ນສ້າງ ຫຼືວ່າຕັ້ງບ້ານຖິ່ນຖານພີ່ນ້ອງເອີຍ. ນີ້ ອັນນີ້ບ່າວຕຸກເດີນທາງມາຮອດໂຮງຮຽນແລ້ວເນາະ. ນີ້ເປັນໂຮງຮຽນບ້ານກັງ ຫຼືວ່າເປັນໂຮງຮຽນປະຖົມເນາະ. ໂອ້ ເຂົາເຈົ້າເອົາງົວເນາະ ເພາະວ່າປະຕູມັນເພ ເປ້ມັນເພ ງົວມັນກໍຈະເຂົ້າມາກິນຫຍ້າທີ່ມັນເກີດຊ່ວງລະດູຝົນນີ້ແຫຼະ ມັນງາມໆ ແລ້ວມັນກໍຈະມາເຂົ້າກິນ. ຄັນບໍ່ຊັ້ນມັນກໍບໍ່ມີບ່ອນກິນເດ້ ເພາະວ່າເຂດຕາມທາງ ຕາມເນື້ອທີ່ດິນດອນຕອນຫຍ້າຕ່າງໆນັ້ນແມ່ນຖືກຊາວບ້ານເພິ່ນຈັບຈອງເນາະ ເຮັດສວນມັນຕົ້ນໝົດເນາະ. ນີ້ ອັນນີ້ຄືໝູ່ບ້ານກັງພີ່ນ້ອງເນາະ ບ້ານກັງທີ່ບ່າວຕຸກໄດ້ມີໂອກາດເດີນທາງມາເກັບເອົາຮູບພາບບັນຍາກາດເນາະ ວິຖີຊີວິດຂອງເຂົາເຈົ້າເຂດນີ້. ຖືວ່າເຂດນີ້ນີ້ກະເສດຖະກິດດີເດ້ພີ່ນ້ອງ ຖ້າມາສົມທຽບ ກັບໝູ່ບ້ານອື່ນ ກໍຖືວ່າບ້ານນີ້ກໍເປັນໝູ່ບ້ານໜຶ່ງທີ່ມີເສດຖະກິດດີເນາະ ກໍຄືຈະມີລາຍຮັບເຂົ້າແຕ່ລະຄົວເຮືອນເນາະ ບໍ່ຕ່ຳກວ່າຄອບຄົວລະ 100 ປາຍ 120 ພຸ້ນເດ້ ໃນແຕ່ລະຄອບຄົວໜຶ່ງ ໃນການເຮັດສວນມັນຕົ້ນ ພີ່ນ້ອງເນາະ. ສວນມັນຕົ້ນກໍຈະເປັນອາຊີບຫຼັກໆຂອງເຂົາເຈົ້າໃນຊ່ວງໄລຍະເວລາ 6-7 ປີມານີ້ເນາະ. ບາງຄອບຄົວຖ້າວ່າໄດ້ອີ່ຫຼີກໍປະມານ 300-400 ລ້ານພຸ້ນເດ້ ສຳລັບການເຮັດສວນມັນຕົ້ນຂອງຊາວບ້ານຢູ່ໃນເຂດນີ້ເນາະ. ກໍຖືວ່າເຮັດມັນຕົ້ນມາແລ້ວກໍຊື້ເຂົ້າຊື້ນ້ຳ. ເອົ້າ ອັນນີ້ກໍເປັນຮູບພາບບັນຍາກາດໃນຊ່ວງໜ້າຝົນທີ່ບ່າວຕຸກໄດ້ມາເກັບເອົາຮູບພາບວິຖີຊີວິດຂອງຊາວບ້ານກັງ ຊົນເຜົ່າຕາໂອ້ຍ ເມືອງຕາໂອ້ຍ ແຂວງສາລະວັນ ມາຝາກມາຕ້ອນທ່ານຜູ້ຊົມ. ພົບກັນໃໝ່ໃນຄລິບໜ້າ EP ໜ້າ. ສຳລັບ EP ນີ້ ບ່າວຕຸກຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.